ຕອນນີ້ພະສົງອົງເນນເພິ່ນໄດ້ກະກຽມສະຖານທີ່ ງານຈະມາເຖິງໃນມື້ວັນອາທິດ ງານຫຼໍ່ພະພຸດທະຮູບຂອງພະອໍລະຫັນ. ຕອນນີ້ເນາະ ໄດ້ຈັດສະຖານທີ່ເພື່ອຈະໄດ້ຮັບອາຕົນຍາດໂຍມເພິ່ນໄດ້ເຂົ້າມາຮ່ວມ. ນີ້ຄືຮູບປັ້ນເນາະ ຂອງຄົນສະໄໝກ່ອນ ທ່ານໃຫຍ່ເພິ່ນໄດ້ປັ້ນອອກມາ ມີຢູ່ສີ່ທ່ານ ເອົາໄວ້ຕ້ອນຮັບນັກທ່ອງທ່ຽວເພິ່ນໄດ້ເຂົ້າມາຊົມ. ນີ້ຄືພາບບັນຍາກາດໄດ້ກະກຽມສະຖານທີ່ ພະສົງອົງເນນໄດ້ຊ່ວຍກັນກະກຽມສະຖານທີ່. ເອົາ ບັດນີ້ເຮົາມາເບິ່ງເບື້ອງເທິງໃນກົມມະລຽນ ທາງໜ້ານັ້ນເປັນພະອໍລະຫັນທີ່ໄດ້ຫຼໍ່ໄປແລ້ວ. ເບື້ອງນີ້ຍັງບໍ່ທັນໄດ້ໃສ່ເນາະ ຈຳນວນບໍ່ທັນພໍ ກໍໄດ້ຫຼໍ່ໃໝ່ເປັນຄັ້ງທີສອງ. ນີ້ຄືພາບສະຖານທີ່ໃນກົມມະລຽນ. ຂໍຮຽນເຊີນຈະເລີນພອນ ອາຕົນຍາດໂຍມໄດ້ມາທ່ຽວມາຊົມໄດ້ທາງໃນກົມມະລຽນ ເປັນບັນຍາກາດງາມ ສົດສວຍງາມດີ. ເຊີນຊວນຈະເລີນພອນມາທ່ຽວໄດ້ ອາຕົນຍາດໂຍມທຸກຕົນທຸກທ່ານ.